ສະບາຍດີທຸກຄົນເນາະ ສະບາຍດີເພື່ອນໆ. ມື້ນີ້ເຮົາຊິໄປຊື້ເລກເນາະ. ມື້ນີ້ວັນຫຍັງວະ? ມື້ນີ້ເລກອອກຫັ້ນແຫຼະ. ມື້ນີ້ເຮົາຊິພາກັນໄປຊື້ເລກ ແລ້ວກະໄປຫຼິ້ນຢູ່ແຄນໃຫຍ່ເດ້ເນາະ. ໄປເບິ່ງວ່າເຮົາຊິຊື້ເລກຫຍັງເນາະ. ກັບກ້ອງໂຕໃດວະ? ກັບກ້ອງອີກດ້ານໜຶ່ງ. ຕອນນີ້ເຮົາຍ່າງບໍ່ຖືກບັງ ເຮົາຊິຍ່າງຂ້າມໄປຝັ່ງເນາະ. ຫົນທາງກະໂລ່ງ ເຂົາກຳລັງເປີດດ່ານເນາະ. ເມື່ອກີ້ນີ້ກະລົດກະບໍ່ຫຼາຍດອກ ປິດດ່ານຢູ່. ມັນຄືຊ້ຳແຮງແທ້ວະ. ເບິ່ງຄົນມາເຮົາເມື່ອຍລະ. ອີຫຍັງ? ອີຫຍັງ? ປາຫຼາຍຫວາ? ປາດຸກຄອກ. ໂອ້ ໝູ່ປາດຸກຄອກ ປາຄໍ່ນ້ອຍ. ດຽວນີ້ເລີ່ມກະຊິເປັນປົກກະຕິແລ້ວເນາະທຸກຄົນ. ທຸກຄົນເຫັນບໍ່ວ່າແມ່ນຫຍັງຫະ? ມັນຍັງໄກຢູ່ເນາະ. ຮະ? ແມ່ນ ມສ ເກົ້າເກິ່ງ. ໂອ້ ຢູ່ບ່ອນເຮັດ ແລ້ວບ່ອນເຮັດວຽກ. ແລ່ນໃສ່ເຂົາດອກ ຂ້າມເລນໄປໃສ່. ຜິດນະເວີຍ. ຂ້ອຍກໍມີ. ໂຫດຮ້າຍຫຼາຍໄວລຸ້ນ. ນີ້ກໍເຮືອນເຮົາເອງເນາະ. ນີ້ເຮືອນເຮົາ ໃນອະນາຄົດດອກ. ມັນກໍມີອີກບ່ອນໜຶ່ງ ແຕ່ວ່າເຮົາຊິເລືອກຊື້ນຳຜູ້ຊາຍເນາະ ເພາະວ່າໂຊກລາບເຮົາຢູ່ນຳຜູ້ຊາຍເນາະ. ຄືນນີ້ເຂົ້າຝັນວ່າ ເພິ່ນວ່າຊິມີຜູ້ຊາຍຖືເງິນມາໃຫ້ເນາະ. ເຮົາກະໄປເບິ່ງວ່າ ເຮົາຕ້ອງຊື້ເລກນຳຜູ້ຊາຍເນາະ, ຜູ້ຍິງເຮົາບໍ່ຊື້ເນາະ. ທຸກຄົນເນາະ ເຮົາກະມາໃກ້ຊິຮອດລະ. ທຸກຄົນຜ່ານໄປຜ່ານມາກະຄືຊິເຄີຍເຫັນຢູ່ດອກວ່າຈຸດໆນີ້ຢູ່ໃສເນາະ. ຮະ? ນີ້ກະມີແມ່ເລກຢູ່ ແຕ່ວ່າເປັນຜູ້ຍິງເນາະ. ຊິບໍ່ໄດ້ຊື້ຕິບາດນີ້. ເດ້ ນັ່ງຢູ່ຫັ້ນເດ້. ຜູ້ຍິງບໍ່? ວ່າບັດຕອນເຮັດມັນຊິສັ່ນຈັ່ງຊີ້ບໍ່ ເຈົ້າວ່າ? ເຮົາຍ່າງໄວເນາະ. ກໍມາຮອດຮ້ານເຄ້ກເນາະ. ແນມໄປຄືສະຫວັນ. ໄປຊື້ຢູ່ໃສຊັ້ນ? ໄປຊື້ຢູ່ບໍ່ລະ? ໄປຊື້ຢູ່ບໍ່ລະ? ຕອນນີ້ເຮົາກໍມາຮອດແລ້ວເນາະ ສານຫຼັກເມືອງໂພນທອງເນາະ ມີແຄນໃຫຍ່ ແລ້ວກະຕິບເຂົ້າ ແລ້ວກໍພິນເນາະ. ສວຍງາມ ສວຍງາມ. ເຮັດແຕ່ໃດຊັ້ນ? ຫຼັງຈາກທີ່ຍ່າງມາຈົນເມື່ອຍລ້າຂາລອຍແລ້ວເນາະ ເຮົາກໍບໍ່ທັນເຫັນວ່າຊິມີຜູ້ຊາຍນັ່ງຂາຍເລກເນາະ ບໍ່ມີເນາະແຖວນີ້. ເພິ່ນວ່າຫຼັງຈາກທີ່ເຮົາໄປຊື້ເລກ ເຮົາກໍໄດ້ເລກມາແລ້ວເນາະ. ນີ້ໆ ເຮົາກໍມາລຸ້ນໄປນຳກັນ.